ສະບາຍດີທຸກຄົນ, ມື້ນີ້ຊິພາເຂົ້າມາຍ່າງຫຼິ້ນໃນເມືອງ, ແຕ່ວ່າເສຍດາຍລົມແຮງໂພດ ກໍເລີຍໄດ້ຍ່າງເລາະໜ້ອຍດຽວ. ຊິພາເຂົ້າມາໃນເມືອງປົງເລເວັກ ກໍຢູ່ທາງຕອນເໜືອຂອງນອກມັນດີເນາະ, ກໍເປັນເມືອງຊົນນະບົດ ເປັນເມືອງນ້ອຍ ມີປະຊາກອນປະມານ 5000 ປາຍ. ແຕ່ວ່າເທົ່າທີ່ຍ່າງຈະເຫັນນັກທ່ອງທ່ຽວມາທ່ຽວຫຼາຍ. ເມືອງນີ້ສັງເກດມີເອກະລັກທີ່ວ່າໂດດເດັ່ນເນາະ ແລ້ວກໍໜ້າສົນໃຈຫຼາຍ, ໂດຍສະເພາະແມ່ນເຮືອນຊານບ້ານຊ່ອງ ແລ້ວກໍຮ້ານຄ້າຕ່າງໆ. ຄືສ່ວນໃຫຍ່ເຮືອນສັງເກດແມ່ນຈະເຮັດອັນນັ້ນ ອັນທາງເທິງເນາະ ເປັນໄມ້ ແລ້ວກໍທາສີເຂັ້ມ. ລັກສະນະກໍແມ່ນອັນພາດໄຂວ່ກັນໄປມາ. ຄັນຜູ້ໃດມີໂອກາດກໍມາທ່ຽວທາງຕອນເໜືອຂອງຝຣັ່ງເດີ, ນອກມັນດີ ປົງເລເວັກ ງາມຫຼາຍ.